ໃນວັນທີ 24 ພະຈິກ 2025 ກົງສຸນໃຫຍ່ສາທາລະນະລັດປະຊາຊົນຈີນ ປະຈຳແຂວງຫຼວງພະບາງ ຮ່ວມກັບວິທະຍຸໂທລະພາບສູນກາງຈີນ CMG ປະຈຳລາວ ໄດ້ຈັດກອງປະຊຸມສຳມະນາຜັນຂະຫຍາຍຈິດໃຈ ກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງສູນກາງພັກຄອມມູນິດຈີນ ຮ່ວມກັນສ້າງຄູ່ຮ່ວມຊະຕາກຳລາວ-ຈີນ ພາຍໃຕ້ຫົວຂໍ້ ຂະບວນການໃໝ່ ໂອກາດໃໝ່ ການພັດທະນາໃໝ່, ເຊິ່ງທ່ານນາງ ວິລະວອນ ພັນທະວົງ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ກ່າວວ່າ ແຜນພັດທະນາເສດຖະກິດສັງຄົມ 5 ປີເທື່ອໃດ ລ້ວນແລ້ວແຕ່ໄດ້ສືບທອດເປົ້າໝາຍຍຸດທະສາດໄລຍະຍາວ, ທັງໄດ້ເພີ່ມເນື້ອໃນເຂົ້າ ໂດຍອີງຕາມຈຸດພິເສດຂອງແຕ່ລະໄລຍະ ເຊັ່ນ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 15 ໄດ້ເນັ້ນເຖິງການພັດທະນາຢ່າງມີຄຸນນະພາບສູງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃນດ້ານເຕັກນິກວິທະຍາສາດ. ນີ້ໄດ້ຕອບສະໜອງເຖິງຄວາມຮຽກຮ້ອງຕ້ອງການຂອງໂລກປັດຈຸບັນ ທີ່ສຸມໃສ່ການແຂ່ງຂັນດ້ານເຕັກນິກວິທະຍາສາດ ແລະ ການພັດທະນາແບບຍືນຍົງ. ການວາງແຜນໄລຍະຍາວແມ່ນໄດ້ອີງໃສ່ຈຸດພິເສດຂອງຍຸກສະໄໝນັ້ນ, ໄດ້ກາຍເປັນແບບຢ່າງທີ່ມີຄວາມກ້າວໜ້າ ແລະ ໝັ້ນຄົງໃຫ້ແກ່ບັນດາປະເທດທີ່ກຳລັງພັດທະນາ. ຕໍ່ກັບການເປັນຄູ່ຮ່ວມຊະຕາກຳລາວ-ຈີນ ໄດ້ເຕົ້າໂຮມຄວາມເປັນເອກະພາບກັນລະຫວ່າງລາວ ແລະ ຈີນ ໃນດ້ານການສຸມໃຊ້ສິດຜົນປະໂຫຍດຮ່ວມກັນທາງດ້ານການວາງແຜນ. ການວາງແຜນພັດທະນາເສດຖະກິດສັງຄົມ 5 ປີ ຂອງສາທາລະນະລັດປະຊາຊົນຈີນ ແມ່ນມີຄວາມໝາຍທາງດ້ານຍຸດທະສາດ ແລະ ມີເນື້ອໃນທີ່ແທດກັບຕົວຈິງ ແລະ ເພື່ອໃຫ້ປະຊາຊົນສາມາດເຂົ້າເຖິງ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງເປັນເອກະພາບ, ເຊິ່ງໄດ້ເປັນບົດຮຽນອັນມີຄຸນຄ່າໃນການພັດທະນາຕົນເອງ ເພື່ອກ້າວໄປສູ່ຄວາມທັນສະໄໝທີ່ແທດເໝາະກັບສະພາບຕົວຈິງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ຈ້າງ ເຊີຜິງ ຫົວໜ້າສະຖາບັນກົງສຸນໃຫຍ່ສາທາລະນະລັດປະຊາຊົນຈີນ ປະຈຳຫຼວງພະບາງ ກ່າວວ່າ ກອງປະຊຸມຄົບຄະນະຄັ້ງທີ 4 ຂອງຄະນະກຳມະການສູນກາງພັກຄອມມູນິດຈີນ ສະໄໝທີ 20 ໄດ້ຮັບຮອງເອົາແຜນການ 5 ປີ ຄັ້ງທີ 15 ຢ່າງສຳເລັດຜົນ, ເຊິ່ງສະແດງໃຫ້ເຫັນເຖິງການນຳພາທີ່ສົມບູນແບບຂອງພັກ ແລະ ຂໍ້ໄດ້ປຽບຂອງລະບົບສັງຄົມນິຍົມທີ່ມີລັກສະນະສີ່ສັນຂອງຈີນ. ການພັດທະນາຂອງຈີນບໍ່ພຽງແຕ່ກ່ຽວຂ້ອງກັບຕົນເອງ, ແຕ່ຍັງເຊື່ອມໂຍງຢ່າງໃກ້ຊິດກັບໂລກ, ໂດຍສະເພາະການຮ່ວມມືກັບປະເທດເພື່ອນບ້ານ ເຊັ່ນ ສາທາລະນະລັດປະຊາທິປະໄຕປະຊາຊົນລາວ, ທາງລົດໄຟຈີນ-ລາວ ໄດ້ກາຍເປັນແຮງຂັບເຄື່ອນໃໝ່ສຳລັບການເຕີບໂຕທາງດ້ານເສດຖະກິດຂອງລາວ ແລະ ການຮ່ວມມືໃນຂົງເຂດຕ່າງໆ ກຳລັງຈະເລີນຮຸ່ງເຮືອງ. ຈີນຍິນດີທີ່ຈະຮ່ວມມືກັບລາວ ເພື່ອສ້າງຄູ່ຮ່ວມຊະຕາກຳຈີນ-ລາວທີ່ມີອະນາຄົດຮ່ວມກັນ, ເລັ່ງການພັດທະນາເສັ້ນທາງລົດໄຟ, ສ້າງເຂດເສດຖະກິດທີ່ມີຄຸນນະພາບສູງ ແລະ ຍົກລະດັບການຮ່ວມມືຍຸດທະສາດຮອບດ້ານ.